ສານຕະກ້ານ້ອຍອີກແບບໜຶ່ງ. ເຮົາເອົາຕອກມາ ເອົາຂວາທັບຊ້າຍແບບນີ້ ແລ້ວກໍເອົາເສັ້ນທີສາມມາສານຂັດເຂົ້າໄປແບບນີ້ເນາະ. ເສັ້ນທີສີ່ສອດຂັດເຂົ້າມາແບບນີ້ ເສັ້ນທີຫ້າ ເສັ້ນທີຫົກ. ເຮົາເລີ່ມຕົ້ນເຮົາກໍກໍ່ຫົກເສັ້ນ ກໍຄ້າຍຄືລາຍຕາແຫຼວ ເຮົາເຄີຍກໍ່ລາຍຕາແຫຼວສານແບບນີ້ ນີ້ຂັດກັນໄວ້ແບບນີ້ ແລ້ວກໍຈັດເຂົ້າໃຫ້ມັນຖີ່ ໃຫ້ມັນພໍດີ. ຖ້າມັນບໍ່ພໍດີ ເຮົາກໍດຶງເນາະ ໃຫ້ມັນແຕ່ລະສົ້ນ ໃຫ້ມັນພຽງກັນ ໃຫ້ມັນສະເໝີກັນ ບໍ່ໃຫ້ມີດ້ານສັ້ນດ້ານຍາວເນາະ ໃຫ້ມັນທໍ່ກັນ ແຕ່ລະສົ້ນຕອກ ໃຫ້ມັນທໍ່ກັນສະເໝີກັນໝົດ. ຫຼັງຈາກໄດ້ແບບນີ້ເນາະ ຮອບທີໜຶ່ງ ເສັ້ນທີໜຶ່ງເຮົາສານແລ້ວ ບັດນີ້ເຮົາກໍເລີ່ມສານຮອບທີສອງ ເສັ້ນທີສອງ ສານສອດຂັດເຂົ້າໄປແບບນີ້ພີ່ນ້ອງ ສອດລົງແລ້ວກໍສອດຂຶ້ນ ສານງ່າຍໆ ສອດລົງແລ້ວກໍສອດຂຶ້ນ ແລ້ວກໍສານໄປໝູນໄປ ໝູນຈາກຊ້າຍຫາຂວາ ສານໄປໝູນໄປ. ສອດລົງແລ້ວກໍສອດຂຶ້ນ. ອັນນີ້ແມ່ນຮອບທີສອງແລ້ວເນາະ ສອງຮອບແລ້ວ. ອັນນີ້ຮອບທີສາມ ສານຄືເກົ່າພີ່ນ້ອງ ສອດລົງແລ້ວກໍສອດຂຶ້ນ. ກໍໝູນໄປ ສອດລົງສອດຂຶ້ນ ແລ້ວກໍໝູນ ເຮັດແບບນີ້ໄປເລື້ອຍໆ ພີ່ນ້ອງ ກໍຄືກັນກັບເຮົາສານລາຍດາວເນາະ. ສານໄປໝູນໄປ. ອັນນີ້ເປັນຮອບທີສາມ ບາດນີ້ຮອບທີສີ່ ຮອບທີສີ່ ເສັ້ນທີສີ່ ສານເຂົ້າໄປ. ເຮົາເອົາປະມານຈັກຫ້າຮອບເນາະ. ຂ້າງລະຫ້າຮອບ ຂ້າງລະຫ້າເສັ້ນ. ຫຼັງຈາກເຮົາສານແລ້ວ ເຮົາກໍຂັດເຂົ້າໄປໃຫ້ມັນຖືກກັບລາຍມັນ. ລາຍມັນກໍຈະເຕັງກັນສະຫຼັບກັນເນາະ ສະຫຼັບຂຶ້ນລົງ. ຖ້າມັນໄປເຕັງສອງເສັ້ນ ມັນກໍບໍ່ຖືກເນາະ ເຮົາກໍສະຫຼັບຂຶ້ນລົງ ຂຶ້ນລົງ. ນີ້ ເວລາເຮົາສອດເຂົ້າແບບນີ້ແລ້ວ ເຮົາກໍມາຂັດເອົາໂຕສຸດທ້າຍແບບນີ້ ໃຫ້ມັນເປັນລາຍມັນສະຫຼັບກັນນັ້ນເນາະ. ອັນນີ້ເປັນຮອບທີສີ່ເນາະ ຈະໄດ້ປະມານນີ້ພີ່ນ້ອງ. ເຮົາສານອີກຮອບໜຶ່ງ ຮອບທີຫ້າກໍເຮັດຄືກັນ. ຮອບທີຫ້າ ເສັ້ນທີໜຶ່ງ ສານໄປໝູນໄປ. ຮອບທີຫ້າ ເສັ້ນທີສອງ ເສັ້ນທີສາມ ເສັ້ນທີສີ່ ເຮົາຕ້ອງຂັດທາງປາຍມັນນີ້ອີກເສັ້ນໜຶ່ງນີ້ ຢູ່ນີ້ເນາະ. ເສັ້ນທີຫ້າ ສັ້ນທີຫົກ. ເອົາປະມານສ່ຳນີ້ກໍພໍພີ່ນ້ອງ. ຕອກເຮົາມັນສັ້ນເນາະ ຖ້າຕອກຍາວນີ້ເຮົາເອົາເຈັດເສັ້ນ ເຈັດລອບເນາະ. ອັນນີ້ຕອກເຮົາສັ້ນເນາະ ອັນນີ້ເຮົາ ກ່ອນເຮົາຈະມ້ວນທ້າຍມັນນີ້ ເຮົາຕ້ອງມັດແບບນີ້ຊະກ່ອນ ມັດແຕ່ລະຂ້າງ ມັນເປັນຫ້າຫວ່າງ ຫົກຫວ່າງເນາະ ເປັນຫົກຫວ່າງນີ້ ເຮົາມັດແຕ່ລະຫວ່າງ ມັດຈ່ອງໄວ້ແບບນີ້ ບໍ່ໃຫ້ມັນພື້ນອອກ. ບາດນີ້ເຮົາກໍມາກະກຽມມ້ວນ ເຮົາມາເກັບເສັ້ນຕອກແຕ່ລະເສັ້ນ ໃຫ້ມັນລຽງກັນເຂົ້າໄປເນາະ ບໍ່ໃຫ້ມັນຈ້ານອອກເນາະ ໃຫ້ມັນລຽງກັນເຂົ້າໄປເປັນລະດັບ ໜຶ່ງ ສອງ ສາມ ໄປເປັນລະດັບ ໂຕກ່ອນໂຕຫຼັງ ລຽງລະດັບໄປ ຫ້າເສັ້ນເນາະ ເຮົາລຽງກັນເຂົ້າໄປແບບນີ້ ແລ້ວກໍເອົາລອດສອງໝູ່ເນາະ ສອງໝູ່ຫ້າອັນ ແລ້ວກໍຂ້າມສອງໝູ່ ແລ້ວກໍມາເຂົ້າຫວ່າງນີ້ ເອົາລົງຫວ່າງນີ້. ນີ້ ຕອນນີ້ມັນດີດອອກແລ້ວ ມັນເລີ່ມເຮັດຍາກແລ້ວ ເຮົາຕ້ອງໃຊ້ມືໜຶ່ງປະຄອງໄວ້ແບບນີ້ ປະຄອງໄວ້ ມືໜຶ່ງຈັບໄວ້ ປະຄອງໄວ້ ແລ້ວກໍມາເກັບຄູ່ໃໝ່ຕໍ່ໄປ. ນີ້ລອດອັນນີ້ ລອດເສັ້ນດຽວນີ້ບໍ່ຖືກເນາະ ຕ້ອງເອົາລອດສອງ ລອດແບບນີ້ຈຶ່ງຖືກ ລອດສອງໝູ່ ແລ້ວກໍຂ້າມສອງໝູ່ ເໜັບເຂົ້າໄປແບບນີ້. ແລ້ວກໍມາເກັບຕົວໃໝ່ ເກັບໃຫ້ມັນລຽງກັນ. ຕົວໃດຢູ່ໜ້າ ຕົວໃດຢູ່ຫຼັງ ລຽນເປັນແຖວຄັກແນ່ເນາະ. ກໍເອົາລອດ ແລ້ວກໍເອົາຂ້າມ ເອົາລອດພື້ນ ແລ້ວກໍຂຶ້ນມາຂ້າມທາງເທິງ ແລ້ວກໍເໜັບເຂົ້າໄປ. ນີ້ເອົາລອດມາແບບນີ້ ລອດມາແບບນີ້ ຂຶ້ນມາເທິງ ແລ້ວກໍເອົາເໜັບລົງລຸ່ມອີກ ແບບນີ້. ຄູ່ຕໍ່ໄປ ເອົາລອດ ລອດໃຫ້ມັນຖືກຄູ່ມັນເນາະ ແລ້ວກໍສຽບລົງໄປແບບນີ້. ນີ້ເຮົາມ້ວນຈາກຊ້າຍຫາຂວາ ຖືວ່າໄດ້ລອບໜຶ່ງແລ້ວ ຍັງລອບໜຶ່ງບາດນີ້. ບາດນີ້ເຮົາຊິມ້ວນ ເມື່ອກີ້ນີ້ ຂໍໂທດເນາະ ມ້ວນຈາກຂວາຫາຊ້າຍເນາະ ເມື່ອກີ້ນີ້ເນາະ. ບາດນີ້ລະແມ່ນມ້ວນຈາກຊ້າຍຫາຂວາ ບາດນີ້ ເຮັດຄືເກົ່າແຫຼະພີ່ນ້ອງ ເຮັດຄືເຮົາເຮັດຜ່ານມາ ລອດສອງໝູ່ ຂ້າມໝູ່ໜຶ່ງ ແລ້ວກໍເໜັບລົງໄປ. ຈັດແບບນີ້ເນາະ ລອດລົງພື້ນ ແລ້ວກໍເອົາຂຶ້ນມາເທິງ ແລ້ວກໍເໜັບລົງໄປແບບນີ້. ເຮົາຈັດລຽງກໍງ່າຍເນາະ ຕອກເຮົາມັນໜ້ອຍເນາະ ມັນມີພຽງແຕ່ຫ້າເສັ້ນ ເຮົາຈັດລຽງໜ້ອຍດຽວໜຶ່ງກໍໄດ້. ລຽງໄປ ອັນນີ້ເບິ່ງລະອຽດພີ່ນ້ອງ ບໍ່ໄດ້ຂ້າມຂັ້ນຕອນ ລະອຽດທຸກຂັ້ນຕອນ. ໂຕສຸດທ້າຍ ເອົາລອດຂຶ້ນມານີ້ ແລ້ວກໍເອົາສຽບລົງ. ຫຼັງຈາກນີ້ເຮົາກໍມາຈັດມາແປງມັນ ກົດໃຫ້ມັນໄດ້ຮູບຊົງເນາະ. ແຕ່ເຮົາຕ້ອງໄດ້ຜືນເຊືອກນີ້ອອກກ່ອນພີ່ນ້ອງ, ເຊືອກທີ່ເຮົາມັດໄວ້ນີ້ນະ, ໄດ້ຜືນເຊືອກນີ້ອອກຊະກ່ອນ. ນີ້ ແລ້ວເຮົາຈຶ່ງຄ່ອຍຈັດງ່າຍບາດນີ້. ເຮົາຈັດເຂົ້າ ດຶງເຂົ້າ ໃຫ້ມັນກະຊັບ. ເຮົາກົດເອົາຮູບຊົງມັນ ໃຫ້ມັນເປັນຮູບຊົງຂອງກະຕ່າ ຫຼືວ່າຮູບຊົງຂອງຕະກ້າ. ມັນເປັນລັກສະນະແບບນີ້ພີ່ນ້ອງ. ເຮົາກົດເຂົ້າຕື່ມ ດັດແປງເຂົ້າຕື່ມ. ຫຼັງຈາກມັນເຂົ້າທີ່ເຂົ້າທາງໄດ້ພໍແລ້ວ ເຮົາກໍມາຕັດສົ້ນມັນອອກເນາະ. ຖ້າຕອກເຮົາຍາວນີ້ ເຮົາຈະໄດ້ມ້ວນອີກເທື່ອໜຶ່ງ ເໜັບເຂົ້າໄປ ເໜັບຂັດກັນເຂົ້າໄປອີກເນາະ. ແຕ່ວ່າຕອກເຮົາສັ້ນ ເຮົາກໍຕັດພຽງສ່ຳນີ້ ມັນມ້ວນອີກບໍ່ໄດ້ເນາະ ມັນສັ້ນແລ້ວ. ແຕ່ສ່ຳນີ້ກໍຢູ່ພີ່ນ້ອງ ມັນຂັດກັນໄວ້ຢູ່ ມັນກໍບໍ່ຜືນອອກໄດ້ງ່າຍ ມັນກໍຢູ່ເນາະ. ຕັດອອກໄດ້ປະມານສ່ຳນີ້. ນີ້ສຳເລັດພີ່ນ້ອງ ສານຕະກ້າແບບງ່າຍໆນີ້ ຄືກັນກັບເຮົາສານລາຍດາວນີ້ ກໍ່ຂຶ້ນມາແລ້ວກໍມ້ວນເຂົ້າໄປແບບນີ້ເລີຍ. ນີ້ສຳເລັດແລ້ວພີ່ນ້ອງ. ຂອບໃຈຫຼາຍໆເດີທີ່ຕິດຕາມຊົມຄລິບ.